ນະ. ອັນນີ້ກໍເຮົາໃສ່ມົດແດງຮຽບຮ້ອຍແລ້ວ. ເຮົາກໍກຳລັງຍ່າງ ຕອນນີ້ກໍສຸກຮຽບຮ້ອຍແລ້ວ ປີ້ງເອົາ. ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງຜູ້ໄທໄລຟ໌ສະຕາຍນະ. ຄລິບນີ້ພໍ້ກັນຍາມເຊົ້າໆ ທຸກຄົນນະ ເວັນຍັງບໍ່ທັນຂຶ້ນຊັ້ນນະ. ເຮົາກໍຊິໄດ້ມາກ່ຽວເຂົ້າທຸກຄົນ. ເມື່ອຄືນນີ້ເຮົານອນນາ ດຽວມື້ເຊົ້າມາເຮົາກໍຊິລົງໄປກ່ຽວເຂົ້າແຕ່ເຊົ້ານະ. ໝອກກໍບໍ່ຢາກຫຼາຍເດ້ ໝອກບໍ່ຢາກຕົກປານໃດ. ອາກາດຄືຍັງໜາວຂະໜາດ ລົມພັດວີດໆນະ ນອນເກືອບຊິບໍ່ໄດ້ຫຼັບນະ ແລ້ວມັນໜາວ. ໄປ ໄປລົງໄຮ່ນີ້ແຫຼະ. ທຸກຄົນ ຊິຂຸດເບິ່ງໜູເດ້ ເຫັນຂຸດໜູນ້ອຍໆເດ້ ວິງ. ໜູກັບໜູຮ້າງເລີຍທຸກຄົນເລີຍ. ດຽວເຮົາຊິຂຶ້ນໄປຫາກິນເຂົ້າ ເຂົ້າເຊົ້ານະ. ນີ້ເວລາປະມານ 7 ໂມງປາຍ ເວັນກໍແດດ. ນະ ຂອງກິນເຮົາກໍມີແກງໝາກຟັກໃສ່ໜັງ. ມາ ມາກິນເຂົ້າເຊົ້ານຳກັນທຸກຄົນ. ກິນເຂົ້າແລ້ວ ແລ້ວກໍລົງບຸກວຽກຕໍ່ນະ. ນະ ຈາກເຮົາກິນເຂົ້າກິນນ້ຳອີ່ມແລ້ວກະລົງໄປບຸກຕໍ່ນະ. ເຂົ້າສຸກເຕັມຖົງເລີຍ. ນັ້ນທຸກຄົນ ຂຶ້ນເລີຍນະ 11 ໂມງແລ້ວ 11 ໂມງປາຍແລ້ວ. ມາກິນເຂົ້າກ່ອນ ແດດກໍບໍ່ມີເດ້ມື້ນີ້ລະ ຄືຝົນຊິຕົກນະ. ນນີ້ກໍເຮົາພັກທ່ຽງແລ້ວທຸກຄົນເດີ 11 ໂມງປາຍແລ້ວ 11 ໂມງເຄິ່ງແລ້ວນະ. ດຽວເຮົາຊິມາຕຶກແຫນະ ຕຶກເບິ່ງໜອງນີ້ແຫຼະ. ບໍ່ມີແນວກິນຕອນທ່ຽງທຸກຄົນ ເລີຍເອົາແຫລົງມາຕຶກນະ. ມັນຊິໄດ້ບໍ່ໄດ້ກໍຕິດຕາມເບິ່ງນຳກັນ. ຫາຢູ່ຫາກິນກ່ອນ. ສູນລຶກນີ້. ເອົາລອກໃໝ່ ລອກນີ້ມັນອອກໄປຕຶກ. ສອງແຕ້ມ ກິນກັບປາຄໍນະ. ບໍ່ໄດ້ຈ້ຳແຈ່ວແລ້ວມື້. ໂອ້ ສາມແຕ້ມ ເກັ່ງສອງ ໂອ້ ສີ່ພຸ້ນເດ້ ສີ່ແຕ້ມ ຄືຢູ່ ຄືຢູ່ ເກັ່ງສາມ ຄໍຕົວນີ້. ເກັ່ງ ເອົາລະ ນີ້ ສີ່ແຕ້ມທຸກຄົນເດີ. ເອົາອີກບາດ ບາດນີ້ ເອົາກະປູນຳນະ ປູເມືອກິນກັບຕັບໃສ່ຕຳບັກຫຸ່ງ. ນີ້ປາກໍໄດ້ຢູ່ ປາເຂັງ. ສອງໂຕນະ ຮອບນີ້. ໄປກິນກັບຕຳບັກຫຸ່ງຄັກເລີຍພຸ້ນ ເຂັກຍາມນີ້ມັນຄັກ. ຕອນນີ້ກໍເຮົາຂຶ້ນມາແລ້ວນະ ປາກໍໄດ້ປະມານຫົກເຈັດໂຕນີ້ແຫຼະ ປາເຂັງ ປາຄໍນ້ອຍນະ ສ່ວນຫຼາຍກໍມີແຕ່ກະປູນະ ເອົາມາໃສ່ຕຳບັກຫຸ່ງ. ຫິວເຂົ້າແລ້ວທຸກຄົນ ເວລາປະມານ 12 ໂມງແລ້ວນະ. ດຽວເຮົາຊິຂຶ້ນໄປຫາແກະກະປູນີ້ນະ ຕັ້ງໄຟປີ້ງປາພ້ອມ. ທຸກຄົນ ອັນນີ້ກະເຮົາຈາມປານະ ແລ້ວກະກະປູນະ ເຮົາຊິໄປຄັ້ນສົ້ມກ່ອນ ດຽວໃສ່ຕຳບັກຫຸ່ງ. ນະ ອັນນີ້ກະເຮົາໃສ່ມົດແດງຮຽບຮ້ອຍແລ້ວ ຄັ້ນສົ້ມມົດແດງ ແລ້ວໃສ່ຕຳບັກຫຸ່ງ. ເຮົາກະກຳລັງຍ່າງ ຍ່າງໄປທີ່ປາແປດໄປກ່ອນ. ຕອນນີ້ກະສຸກຮຽບຮ້ອຍແລ້ວ ປີ້ງເອົາກະ ມາກິນເຂົ້າດ້ວຍກັນທຸກຄົນ. ນະທຸກຄົນ ຕອນນີ້ກະກິນເຂົ້າກິນນ້ຳກະອີ່ມຮຽບຮ້ອຍແລ້ວນະ. ຕອນນີ້ກະມານອນພັກຜ່ອນນະ ດຽວຊ່ວງບ່າຍຊິລົງສູ່ວຽກຕໍ່. ບັນຍາກາດລົມພັດເຢັນໆນະ ຢູ່ຮົ່ມກຸມມະຂະ ລົມພັດວີໆໄດ໋. ສຳລັບຄລິບນີ້ກະເຮົາຊິຂໍຈົບໄວ້ພຽງເທົ່ານີ້ນະ ແລ້ວພົບກັນໃໝ່ຄລິບຕໍ່ໄປທຸກຄົນ.